ຂຶ້ນເຮືອນໃໝ່ເດີພີ່ນ້ອງເດີ ທີ່ຜູ້ເພິ່ນຫາບກະດອນກ້ອນເງິນ. ເກີດຂຶ້ນມາບັດນີ້ໄດ້ຍິນຂ່າວວ່າພີ່ນ້ອງເຈົ້າທີ່ເຈົ້າພວກທີ່ຫາຫອມເງິນຂອງບໍ່ໄດ້ ພວກຂ້ານ້ອຍກໍໄດ້ມາ. ໂອ້ ບັດນີ້ ກາບສະບາຍດີເດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ພໍ້ກັນຄືເກົ່າຄືເດີມກັບຊ່ອງສາວບຸນມາບ້ານເຮົາເດີພີ່ນ້ອງ. ມື້ນີ້ສາວບຸນພາພີ່ພານ້ອງພາ FC ມາຂຶ້ນງານຂຶ້ນບ້ານໃໝ່ພີ່ນ້ອງເອີຍ. ນີ້ແຫຼະເຮືອນຂອງເພິ່ນງາມໆ ພີ່ນ້ອງເນາະ. ດຽວມາເບິ່ງນຳກັນພີ່ນ້ອງວ່າ ພິທີຂຶ້ນບ້ານໃໝ່ຂອງບ້ານພີ່ນ້ອງບ້ານໂຄກເຮົາຊິເປັນຈັ່ງໃດເນາະ. ສາວບຸນຊິຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງນຳກັນ ວ່າແຕ່ລະບ້ານລະເມືອງນີ້ມັນຄືກັນບໍ່ເນາະ ປະເພນີເນາະ. ອັນນີ້ເພິ່ນກະຈັດ ເພິ່ນກະຫາເອື້ອຍຫານ້ອງ ຫຼືວ່າຍາດຕິພີ່ນ້ອງນຳບ້ານນຳເມືອງນີ້ແຫຼະ. ນີ້ເຮືອນຂອງເພິ່ນງາມໆ ພີ່ນ້ອງເນາະ. ດຽວເຂົ້າໄປເບິ່ງພິທີນຳກັນພີ່ນ້ອງ ວ່າເພິ່ນຊິເຮັດແບບໃດເນາະ. ພີ່ນ້ອງ ເປີດພາບມາອີກບາດນີ້ເນາະ ມາຂຶ້ນເຮືອນໃໝ່ພີ່ນ້ອງ ຢູ່ບ້ານຂອງເຮົາເອງເດີ ຢູ່ບ້ານໂຄກໃຫຍ່ນີ້ແຫຼະພີ່ນ້ອງ. ກາບທັກທາຍສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ມາເບິ່ງນຳກັນພີ່ນ້ອງເອີຍ ປະເພນີບ້ານເຮົາ ບ້ານໂຄກຂອງເຮົາເນາະ ວ່າເພິ່ນຊິເປັນຈັ່ງໃດພີ່ນ້ອງ. ຕອນນີ້ອັນນີ້ກໍແຂກຄົນມາໂຮມພີ່ນ້ອງເອີຍ ເພິ່ນໄປເລົ່າເນາະ. ກະນີ້ແຫຼະເຮືອນຂອງເພິ່ນກໍໄດ້ ປາດໂທ້ ເຮືອນງາມອີ່ຫຼີເດ້ພີ່ນ້ອງເອີຍ. ຜູ້ ດູເດ້ ເອົາ ເພິ່ນຊິໄປທາງໃດເດ້ບາດນີ້ເນາະ. ຕິດຕາມເບິ່ງນຳກັນພີ່ນ້ອງ ຕິດຕາມໃຫ້ກຳລັງໃຈກັນແດ່ເດີເນາະ. ທາງເຮົາກໍຊິເຂົ້າໄປລອງເບິ່ງກ່ອນບາດນີ້ ເບິ່ງວ່າຊິເປັນຈັ່ງໃດ ບັນຍາກາດພີ່ນ້ອງ ຊິເຮຮາສ່ຳໃດເດ້ພີ່ນ້ອງ. ເພິ່ນຕຽມກະກຽມເນາະ ອັນນີ້ຕະນະ ພິທີຂອງເພິ່ນນີ້ມີຕົ້ນກ້ວຍ ຕົ້ນອ້ອຍ ຕົ້ນໝາກຍົມ ມີຕົ້ນຄູນຕົ້ນຍໍພີ່ນ້ອງເອີຍ. ນີ້ເພິ່ນແຕ່ງພິທີຂອງເພິ່ນເນາະ. ອັນນີ້ທາງໝໍພາມເພິ່ນກຳລັງ ພີ່ນ້ອງ ຕອນນີ້ກຳລັງຕຽມເນາະ ກະກຽມ ເພິ່ນຊິແຫ່ກໍຊິປະມານສາມຮອບຫັ້ນແຫຼະ. ທາງສາວໄລເຂົ້າໄປເລີຍເດີ ສາວໄລ ສະບາຍດີເດີສາວໄລ. ໂດຍ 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 ຄ້ຳຄູນເນາະ ໃຫ້ຢູ່ດີມີແຮງ ລ່ຳລວຍເດີ. ເຈົ້າຂອງເພິ່ນບໍ່ໄດ້ມາບໍ່? ໂອ້ ນະ ພີ່ນ້ອງລູກຫຼານເຮົານຳບ້ານນຳເຮືອນນີ້ແຫຼະເນາະ ກຳລັງຊິຂຶ້ນເຮືອນໃໝ່ພີ້. ຢູ່ເດ້ພີ່ນ້ອງເອີຍ ເອົາ ໄປເບິ່ງນຳກັນເດີບາດນີ້. ຕອນນີ້ເພິ່ນກຳລັງກຽມພີ່ນ້ອງເອີຍ ພຸ້ນເດ້. ປາດເຕີພີ່ນ້ອງເນາະ ເອົາ ເພິ່ນຊິໄປທາງໃດເດ້ບາດນີ້? ເອົາ ເຮົາມາຜິດທາງເດ້ນີ້. ເອົາ ພີ່ນ້ອງເນາະ ເບິ່ງນຳກັນເດີພີ່ນ້ອງເດີ. ທຳມະດາ ທຳມະດາ ໂດຍທາງສາວທອງ ໂດຍ ອຸ້ຍ ເພິ່ນລູກຜູ້ດຽວເນາະ ເຮົາລູກຫຼາຍຄົນເນາະສາວທອງ. ໂດຍ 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 ເລີ່ມແລ້ວພີ່ນ້ອງເອີຍ ເພິ່ນ ໂອ້ ເພິ່ນຫາບເງິນຫາບຄຳໄດ້ນີ້ເນາະ ພຸ້ນນະ ພີ່ນ້ອງເອີຍ ຫຼາຍຄົນເດ້ພີ່ນ້ອງ. ມື້ນີ້ກໍ ຫຼາກຫຼາຍຄົນເນາະ ສັນວັນດີເນາະມື້ນີ້ເນາະ. ໂດຍ ໂດຍ ມື້ຈົບມື້ງາມເນາະ ມື້ງາມ. ໂດຍ ໂດຍ ເອົາ ພີ່ນ້ອງ ມື້ນີ້ເພິ່ນຂຶ້ນເຮືອນໃໝ່ເດີພີ່ນ້ອງເດີເນາະ ພິທີຂອງເພິ່ນກໍຊິແຫ່ສາມຮອບພີ່ນ້ອງເອີຍ. ເດ້ພີ່ນ້ອງ ເຮືອນຊານເພິ່ນກໍງາມໆ ເນາະ ນີ້ເດ້. ເອົາ ຫາກໍໄດ້ໜຶ່ງຮອບເດີທຸກຄົນ. ຫາກໍໄດ້ໜຶ່ງຮອບ ເອົາເບິ່ງບັນຍາກາດນຳກັນເດີພີ່ນ້ອງເດີ. ຍ່າງນຳກັນ. ເອົາ ໂອ້ ເບິ່ງແດ່ພີ່ນ້ອງ ຄົນຫຼາຍໄດ໋ເນາະ. ເພິ່ນມາເຕົ້າມາໂຮມກັນ ມາຄ້ຳມາຄູນ ຂຶ້ນເຮືອນໃໝ່ໃສ່ຫຼັງຄາດີພີ່ນ້ອງ ເຮືອນກໍງາມໆ ຍາດຕິພີ່ນ້ອງມາຮ່ວມງານກໍຫຼາກຫຼາຍພີ່ນ້ອງເອີຍ ພຸ້ນນະ ທາງພໍ່ບ້ານເຮົາ ໄປນຳເດີ ກິນຊີ້ນງົວຈະໄດ້ເຫັນບໍ່ນີ້ ໂອ້ ພີ່ນ້ອງເອີຍເນາະ ເປັນຕາມ່ວນນຳກັນເດີພີ່ນ້ອງເດີ ຫາກໍໄດ້ໜຶ່ງຮອບ. ໄດ້ສອງຮອບ ແມ່ນບໍ່? ໄດ້ສອງຮອບເນາະ ສອງຮອບນີ້ ສອງຮອບນີ້ເນາະ ໄປຍ່າງນຳກັນ ພາພີ່ນ້ອງເບິ່ງພິທີນຳນີ້ແຫຼະ. ໄດ້ສອງຮອບ. ຂຶ້ນເຮືອນໃໝ່ເດີພີ່ນ້ອງເດີ ທີ່ຜູ້ເພິ່ນຫາບກະດອນກ້ອນເງິນກ້ອນຄຳພີ່ນ້ອງ. ໂດຍ ມື້ນີ້ມື້ຂຶ້ນເຮືອນໃໝ່ໃສ່ຫຼັງຄາດີເນາະ ໃຫ້ຢູ່ຄຸ້ມກິນເຢັນ ຄ້ຳຄູນ ຄ້ຳຄູນ ລ່ຳລວຍເດີ. ອັນນີ້ເຈົ້າພາບເພິ່ນພີ່ນ້ອງເອີຍນີ້ ໂດຍ ຢູ່ດີມີແຮງເນາະ ລ່ຳລວຍ ເຮືອນກໍງາມຊ້ຳພີ່ນ້ອງເອີຍ ພຸ້ນນະ. ນີ້ແຫຼະພີ່ນ້ອງ ຫາເງິນຫາຄຳ ລູກເຕົ້າໄປທຳງານຢູ່ເມືອງໄທ ໄດ້ເງິນມາກໍເຮັດເຮືອນໃຫ້ພໍ່ໃຫ້ແມ່. ໄປ ສຸດແລ້ວບໍ່? ໂອ້ ຈັກຮອບແລ້ວນີ້? ສາມນີ້ບໍ່? ພີ່ນ້ອງເອີຍ ຮອບທີສາມແລ້ວ. ວ້າຍ ຢຽບຂີ້ງົວ. ໂອ້ ເນາະ ພວກເຈົ້າມາແຕ່ບ້ານໃດເມືອງໃດເດ້ ຄືເນາະ ຄືມາຫຼາຍຄູ່ຫຼາຍຄົນແທ້. ບາງ ມາຍ່າງວົນວຽນຮອບນີ້ ບາງພ້ອງກໍຫາບກະດອນຄ້ອນກະດ່ຽວ ບາງພ້ອງກໍອຸ້ມລູກອຸ້ມເຕົ້າ. ແມ່ນພວກເຈົ້າໄປຫຍັງມາຫຍັງເດ້ເນາະ ຈັ່ງມາຮອດພີ້ເນາະ? ເອີ ເວົ້າຈັ່ງເວົ້າວ່າ ທາງພວກຂ້ານ້ອຍວ່າມາຫຼາຍຜູ້ຫຼາຍຄົນວ່າຊັ້ນຕິ. ເອົາ ພວກຂ້າກໍເດີນທາງມາຈາກເມືອງໝັ້ນ ເມືອງຄຳທອງ ແດນອົບອຸ່ນ ເມືອງມັ່ງຄັ່ງສົມບູນ ອະດີດຕະການກ່ອນປີບໍ່ມີແລ້ວທີ່ທຸກໂຈນ. ເຫດທີ່ມາມື້ນີ້ໄດ້ຍິນຂ່າວວ່າພີ່ນ້ອງເຈົ້າພີ້ໄດ້ພວກເຄຫາຫ້ອງເຮືອນສູງຫຼັງໃຫຍ່ ເກີດມີຄວາມເຫຼື້ອມໃສ ຄິດຢາກມາຄຸນຄຳ ຫວັງໃຫ້ປົກຄຸມຊຸ່ມເຢັນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີສະດອກຂະນ້ອຍ. ໂອ້ ເນາະ ເປັນຈັ່ງນັ້ນເນາະ ຄັນວ່າຊິມາຄ້ຳມາຄູນເຮືອນຫຼັງນີ້ອີ່ຫຼີກະ ຂອງດັບຂອງດີກໍໄດ້ຕິດຖົງຕິດໄຖມານຳຢູ່ບໍ່ເນາະ? ໂອ້ຍ ເວົ້າເລື່ອງຂອງດັບຂອງດີຢູ່ໃນນ້ຳນີ້ກໍເຕັມລະ ຢູ່ໃນນີ້ກໍມີລະຂະນ້ອຍ. ໂອ້ ອັນນ່າ ກົກສອງຟ້າ ຜ້າສອງດາວໄດ້ມານຳຢູ່ບໍ່ເນາະ? ກົກສອງຟ້າ ຜ້າສອງດາວກໍໄດ້ມາ. ແຫ່ລູກທອງມອງລູກກົວເດ້ ໄດ້ມານຳຢູ່ບໍ່? ແຫ່ລູກທອງມອງລູກກົວກໍໄດ້ມາ. ສິ້ນຜ້າໄໝແພວາໄດ້ຖືມານຳຢູ່ບໍ່ເນາະ? ເອີ ຜ້າສິ້ນໄໝແພວາກໍໄດ້ມານຳ ມີຮອດຜ້າໄໝເງິນໄໝຄຳພ້ອມ ຄັນວ່າຍາວຍືດ ປູລາດພື້ນເທິງ ເທົ່າຮອດນະຄອນພຸ້ນແທ້ຂະນ້ອຍ. ໂອ້ ເຂົ້າເຫຼົ້າຢາປາປີ້ງເດ້ ຂອງໝູ່ນັ້ນກໍໄດ້ມານຳຢູ່ບໍ່? ເຂົ້າເຫຼົ້າຢາປາປີ້ງຂອງໝູ່ນັ້ນ ພວກຂະນ້ອຍກໍໄດ້ມາ. ເອີ ບັດນີ້ຂ້ອຍຂ້າມ້າໃຊ້ເດ້ ໄດ້ມານຳຢູ່ບໍ່ເນາະ? ໂອ້ຍ ຂ້ອຍຂ້າມ້າໃຊ້ ພວກຂ້າກໍໄດ້ມາ. ໂອ້ ບັດນີ້ອັນນັ້ນເດ້ ຂອງໂລຄາໄພພະຍາດຮ້າຍ ຂອງເຈັບໆ ແອວອອດແອນໆ ໃນແຂ້ງໃນຂານະ ຂອງໝູ່ນັ້ນໝູ່ນີ້ ໄດ້ມານຳຢູ່ບໍ່ເນາະ? ໂອ້ຍ ອັນວ່າເວົ້າເລື່ອງພະຍາດໂລຄາຮ້າຍ ບໍ່ໄດ້ຖືເອົາມານຳເດ້ ເອົາມາແຕ່ເອົາແຕ່ຕົກແຕ່ກັນເນາະ ບໍ່ໄດ້ຂະນ້ອຍມາສູ່. ໂອ້ ຟັງເວົ້ານີ້ມີແຕ່ແນວດີໆຊັ້ນເນາະ ພານີ້ເນາະ. ເອົ້າ ຄັນວ່າມາຄ້ຳມາຄູນເຮືອນຫຼັງນີ້ອີ່ຫຼີກະ ລອງເລົ່າເຄື່ອງເຮືອນຫຼັງນີ້ສູ່ຟັງເບິ່ງກ່ອນນາ. ໂອ້ ໝາຍຄວາມວ່າ ຢາກໃຫ້ພວກຂ້າເລົ່າເຮືອນຫຼັງນີ້ໃຫ້ຟັງວ່າ ຜູ້ໃດເປັນຜູ້ສ້າງ ຜູ້ໃດເປັນຜູ້ແຕ່ງ ວ່າຈັ່ງຊີ້. ແມ່ນແລ້ວ. ຟັງເດີ ພວກຂ້າຊິເວົ້າໃຫ້ຟັງ ເຮືອນຫຼັງນີ້ ເສົາຕົ້ນທີໜຶ່ງວ່າພິພັກຄຸ້ມນ້ຳງາມ ເສົາຕົ້ນທີສອງນະຊື່ວ່ານ້ຳຕັ້ງທົມ ເສົາຕົ້ນທີສາມນະຊື່ວ່າຊົງພະນະຄອນ ເ ເສົາຕົ້ນທີສີ່ນັ້ນວ່າເຖົ້າ ເຮືອນເຖົ້າພະລາຫຸນ ເສົາຕົ້ນທີຫ້າ ຂຸນພະທຳ ເສົາຕົ້ນທີຫົກ ພະທຳ ເສົາຕົ້ນທີເຈັດ ບັງຄວາຍໄຊ ເສົາຕົ້ນທີແປດ ໄຊຍະມົງຄຸນ ເສົາຕົ້ນທີເກົ້າ ຊື່ວ່າຕັ້ງໃຈໝັ້ນຕັ້ງ ຊື່ວ່າເຈົ້າຕໍ່ ກອງຫຼໍ່ຊື່ວ່ານາງຄຳໄຫຼ ບັນໄດຫັ້ນຊື່ວ່ານາງຄຳແກ້ວ ບັງສົງຊື່ວ່າທ້າວອົງອາດ ແປ້ນສາດນັ້ນຊື່ວ່າທ້າວສັດຊື່ ສີຍົວຄືນັ້ນຊື່ວ່າທ້າວຄຳແຂງ ໄມ້ລະແນງນັ້ນຊື່ວ່າທ້າວເມາະໄມ້ ກຸ້ງໄກ່ນັ້ນຊື່ວ່າທ້າວບຸນຮຽມ ເຮືອນຄົວນັ້ນຊື່ວ່າທ້າວບຸນໂຮມ ບ້ານລົມນັ້ນຊື່ວ່ານາງພຸດຄູ ປະຕູ ຫຼືວ່າກ້ອນເສົາ ຫຼືວ່ານາງຄຳຊູ ປະຕູທາງເຂົ້າຄືວ່ານາງບຸນລົມ ນາງບຸນລົມ ແລ້ວກະໝໍ້ໜຶ່ງ ຄືວ່າທ້າວບຸນໂຮມ ຄຳແຂງ ນາງຟ້ານັ້ນປົກປ້ອງຂຶ້ນດູແລ ຜູ້ງາມດີອອງຕອງ ຄືທ້າວບຸນໝັ້ນຂວັນຍືນ ນອນກາງຄືນໃຫ້ໝູ່ເຈົ້າຝັນດີມີໂຊກ ນອນກາງເວັນກໍບໍ່ມີໂລຄາມາບຽດບຽນນີ້ແຫຼະ ເພິ່ນວ່າ ເອົ້າ ຝົນຕົກແລ້ວເດີບາດນີ້ ເຮືອນພະຍາແຖນເດີນມາໃຫ້ປັນມູນ ຜູ້ໃດໄດ້ຂຶ້ນຢູ່ເຮືອນຫຼັງນີ້ກໍຄ້ຳຄູນມີມັ່ງ ຊ້າງມ້າອັ່ງເຕັມຂຸນ ເຂົ້າເປືອກຄົນເຕັມເລົ້າ ລ້ຽງລູກເຕົ້າໃຫ້ຢູ່ຊຸ່ມກິນເຢັນ ເຄາະກໍບໍ່ເຫັນ ເວນກໍບໍ່ມາໃກ້ ມີແຕ່ໄດ້ກັບໄດ້ ມີແຕ່ດີກັບດີ ນີ້ລະເພິ່ນວ່າເຮືອນເສດຖີ ເງິນຄຳເກົ້າກະພຸ່ງ ມາຢູ່ຊຸ່ມກິນເຢັນ ເປັນພອນສິນຂອງເຈົ້າວາສະໜາ ນຳສົ່ງເຈົ້າຊົມລົມ ຝົນຕົກລົງໃນຮົ່ມໃນນາລຸ່ມໃນໜອງ ຄັນວ່າເຈົ້າຕ້ອງລ່ຳ ຄຳຄຳອັນລ້ຳຄ່າ ບຸນຫຼາຍຈຶ່ງຄ່ອຍພໍ້ ບຸນໜ້ອຍບໍ່ຄ່ອຍເຫັນໄດ້ ຂະນ້ອຍເຮືອນຫຼັງນີ້ນະ. ໂອ້ ເປັນຈັ່ງຊັ້ນເນາະ. ເອົ້າ ຟັງເວົ້າມານີ້ມີແຕ່ແນວດີໆເບິດທັງນັ້ນຊັ້ນເນາະ ອັນມາໃນນີ້ຫັ້ນ. ຄັນວ່າຊັ້ນກໍຂໍເຊີນຂຶ້ນມາຄ້ຳມາຄູນເຮືອນລູກເຮືອນຫຼານພີ້ແລ້ວຊັ້ນ. ເຊີນເລີຍ. ເອົາ ເວົ້າຕາມເດີ ເວົ້າຕາມເປັນພາບເດີ. ລານກໍ່ສ້າງນົບພະລາດເຮືອນຫີນ ຂໍໃຫ້ເງິນຄຳໄຫຼຫຼັ່ງມາຄືນ້ຳ. ລານກໍ່ສ້າງນົບພະລາດເຮືອນຫີນ ຂໍໃຫ້ມີຄວາມສຸກຢູ່ເຢັນປານນ້ຳ. ລານກໍ່ສ້າງນົບພະລາດເຮືອນຫີນ ຂໍໃຫ້ເຕໂຊພາຍຂ້າມມານທັງຄ້າຍ. ລານກໍ່ສ້າງນົບພະລາດເຮືອນຫີນ ທຸ່ງນາໂຄຢ່າທ່ອງທ່ຽວທາງນີ້. ເອົາມານັ່ງລົງບູຊາໃນຂະນະສະບັດນີ້. ຕອນນີ້ເພິ່ນກຳລັງເຮັດພິທີເນາະ ພີ່ນ້ອງເນາະ. ນີ້ເດ້ ອັນນີ້ກໍຄືພິທີເພິ່ນຂຶ້ນເຮືອນໃໝ່ເນາະ ທາງບ້ານ. ສາທຸເດີ ເຖົ້າຜູ້ວັດໄປແກ້ວ ຂ້າຂໍທ່ອງທ່ຽວເຖິງ ບໍ່ເວົ້ານຳກໍຢ່າ ເອົາ ຢ່າໄດ້ມີກຳເວນກະທຳຜິດຊຸມເຈົ້າ ຢ່າມາຍິງຊາຍຂຶ້ນຖູໄຖເອົາຖີບໃສ່ ຢ່າໄດ້ມີບາບຮ້າຍນາງສຽດຢ່າທັນຕີນ ເຈົ້າຜູ້ຮູ້ບຸນໜ້າບຸນຕາ ບໍ່ມີພໍ່ແມ່ທັງສອງເປັນຜູ້ລ້ຽງຊູເຈົ້າໃຫ້ໃຫຍ່ມາ ຍາມມາເດັກຕົວນ້ອຍ ເຈົ້າມືກະລາດມື ຢ່າໄດ້ຫຼົງພັດທາງເຄື່ອງຂຶ້ນຟອງລົງ ຢ່າໄດ້ຫົວໃຈຄ້ານຂາຂາດໃຫ້ເບິ່ງເຂົາ ຍາມເມື່ອໂຈນມາເຂົ້າຂອງເຮືອນໃຫ້ເຈົ້າໄລ່ ໃຫ້ເຈົ້າຮ້ອງໃຫ້ເອີ້ນເຈົ້າຂອງບ້ານໃຫ້ຕື່ນມາໃນຖອນ. ຕໍ່ໄປ ຢຽບຂັນເງິນ ເງິນມັນແລ່ນມາຫ້ອງ ຢຽບຂັນສອງ ເງິນແສນແລ່ນມາເຂົ້າ ຢຽບຂັນສາມ ຊ້າງມ້າເຕົ້າແລ່ນມາໂຮມ. ກວດເງິນ ກວດຄຳ. ຢຽບຂັນສາມເນາະ ບັດນີ້ເນາະ ຢຽບຂັນສີ່ ທາສີທາສາແລ່ນມາຊ່ວຍ ຢຽບຂັນຫ້າ ເຈັບປ່ວຍໄຂ້ເຮືອນນີ້ບໍ່ມີ ຢຽບຂັນຫົກ ຂັນເຈັດ ຂັນແປດ ຂັນເກົ້າ ໃຫ້ໄດ້ເງິນຄຳເຂົ້າມື້ລະລ້ານສອງລ້ານ. ສາທຸ. 4 ບາດ ບໍ່ໄດ້ 20 ໜ່ວຍນີ້ກໍ 4 ບາດ ນີ້ເລີຍ ຜູ້ຫາບເງິນຫາທອງ ເຈົ້າກະເປົາລາວແລ່ນຢູ່ດຽວນີ້. ສະແດງກໍຄືຄົນຫຼາຍເນາະ. ພີ່ນ້ອງເອີຍ ນີ້ກໍພິທີຂຶ້ນເຮືອນໃໝ່ເນາະ ທາງເຮືອນອັນນີ້ເດ້ພີ່ນ້ອງ ເຂົ້າໄປທາງໃນເນາະ ເຮືອນຊານເພິ່ນງາມເລີຍ. ເພິ່ນມີພາຂອບພາຂວັນ. ເອົາຕູ້ກ່ອນ ເອົາຕູ້. ມາທາງເຮົາກໍມາຄ້ຳມາຄູນນຳ. ຂອງຄົນສະຫງົບໄປເດີ ອັນນີ້ເດີ. ເອົາ ນີ້ເຮົາຄ້ຳຄູນນຳເຈົ້າເດີ. ແສນໜຶ່ງກັບໝໍ້ໜ່ວຍໜຶ່ງ. ສາທຸ ນຳກັນເນາະ. ອັນນີ້ເດ້ ຊິມີຄືທາງໜ້າເອົາບໍ່? ເອົາແມ່ພຽມເອົາ ຄ້ຳຄູນ ຢາກມານີ້ບ່ອນງານໄມ້ຕາກເຮົາ ບໍ່ໜ້ອຍທົ່ວເງິນທົ່ວຄຳນີ້ເນາະ ກໍໄດ້ເນາະ. ສາທຸ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ສາທຸ ດອກໄມ້ນັ້ນສຽງດັງໄປທົ່ວທີ່ ຂໍໃຫ້ທີ່ມີນິໄສ ຂອງຈັ່ງເລົ່າໃຫ້ຍັງອອກຢູ່ພາຍນອກຂອງເຄຫາ ເຈົ້າຊິໃຫ້ເປັນດີ ເຈົ້າຊິໃຫ້ມາ ໃຫ້ເງິນໄຫຼຫຼັ່ງເຂົ້າ ຄຳຕື່ນອັນສູງ ຜູ້ທີ່ຈະໂລມາ ຄອບຄົວຄົນເກັບເລົ່າ ລ້ຽງລູກເຕົ້າໃຫ້ຢູ່ສຸກກິນເຢັນ ເພາະບໍ່ເຫັນເວນກໍບໍ່ມາໃກ້ ມີແຕ່ໄດ້ກັບໄດ້ ມີແຕ່ດີກັບດີ ເຈົ້າຊິໃຫ້ເປັນດີ ເຈົ້າຊິໃຫ້ມາ ໃຫ້ເງິນໄຫຼຫຼັ່ງເຂົ້າ ທັງ ເພິ່ນກໍເຮັດໄກ່ຂັນ ໄກ່ຂັນແລ້ວເພິ່ນກໍຕື່ນເນາະ. ສຽງກໍແຊວໆເນາະພີ່ນ້ອງເນາະ. ອັນນີ້ເພິ່ນຊິເວົ້າຄວາມຝັນບາດ. ຜູ້ຂ້າກໍເດີນທາງມາຈາກເມືອງໃໝ່ ເມືອງຈຳພອງເນາະ ມາກໍໄດ້ມີພີ່ນ້ອງໄດ້ຂຶ້ນບ້ານໃໝ່ ກໍໄດ້ເຮືອນງາມ ແລ້ວກໍພັກພາອາໄສ ແລ້ວກໍຊິໄດ້ນອນ ແລ້ວກໍພໍ່ພາມກໍໄດ້ຄຳສັນສີ່ຂໍ້ ຂໍຟັງແດ່ເດີ. ພະສັນໄປມີແຮງເຈົ້າ ພັນຍາວໆຈົນຮອດຄືນ ຝັນວ່າເງິນບຶນໆມາເຂົ້າອັ່ງອໍ ຢ່າພໍນອນຢູ່ເຮືອນຫຼັງນີ້ ຝັນດີວິເສດ ຝັນວ່າເທວະເຈົ້າເອົາແກ້ວໃສ່ມື ຍ່າພໍ່ກໍຖືມາຄ້ຳຄູນເຮືອນ ແລະ ປູກໃໝ່ ໃຫ້ມັນໄຂຊ່ວງເຫຼືອມຄົນຍອມຕົວແດ່. ອັນນີ້ຂໍອະນຸໂມທະນາສາທຸນຳເດີເຈົ້າພາບເດີ. ຂໍ້ທີສອງນັ້ນ ສັນພະພົມຢູ່ພາທ່ານທອດຂອງທິບ ນານາມີໝາກມູນພໍລາ ມີທັງພູສາຜາອາພອນເຜິ້ງແພງ ມີທັງຂອງທິບລ້ວນ ພະອິນເຈົ້າທອດທານຂໍ້ສອງ ອະນຸໂມທະນາສາທຸນຳເດີ. ຂໍ້ທີສາມນັ້ນ ສັນພະພົມຢູ່ພາທ່ານທອດອຸດທະກັງ ຄືວ່າຖ້າລົດກິ່ນຫອມຫ້ວຍເຮົາ ມາພົດຜົງຄຸນເຖົ້າ ສາລາການປ່ອຍແກ່ ຫົດພໍ່ແມ່ພີ່ນ້ອງໃຫ້ຍືນໝັ້ນຢູ່ຄູ່ປີ. ຂໍ້ທີສາມ ອະນຸໂມທະນາສາທຸນຳເດີ. ຂໍ້ທີສີ່ນີ້ ຝັນວ່າທໍລະນີເຈົ້າທ່ານທອດໂພຊະນັງ ມີອາຫານທິບເຄື່ອງກິນບໍ່ມີໃຫ້ ໃຜຜູ້ຈົນຈົນໃຫ້ອະນາຖາອຶດຢາກ ຍ່າພໍ່ຂໍຝາກຊີວິດໄວ້ ຢ່າໃຫ້ບໍ່ຂາດເຂີນ ຍ່າພໍ່ຂໍພັນທະໄລສະດຸ້ງຕື່ນຄິງລຸກ ຄືດັ່ງຄົນມາປຸກຕື່ນມາດຽວນີ້ ທັງລາວມີພາເຂົ້າຂອງກິນ ເອົາອ່າງກິນນ້ຳຝັນກະດໍ ໝໍກິວກະບໍ່ປາກ ຈະໄດ້ອະນຸໂມທະນາສາທຸນຳອີກເທື່ອໜຶ່ງເດີ ຂ້ານ້ອຍເດີ. ຂອງດຳຂອງດີບໍ່ໄດ້ເດີ ພໍ່ພາມເດີ ເພິ່ນບໍ່ໃຫ້ເນາະ ບໍ່ໄດ້ແຕ່ສີ່ຂໍ້ເດ້. ເອົາ ບັດນີ້ກະຊິໄດ້ເຂົ້າສູ່ພິທີ ໄດ້ການສຸເຫຼົ້າເຕົ້າຂວັນເນາະ. ອັນນີ້ກໍຖືວ່າທາງໝໍພາມເພິ່ນອອກມາເລົ່າຄວາມຝັນໃຫ້ຟັງພີ່ນ້ອງເອີຍເນາະ. ຊີ້ແຫຼະ ປະເພນີບ້ານເຮົາ ມື້ນີ້ເພິ່ນກໍຊິເຂົ້າພິທີສູ່ຂວັນພີ່ນ້ອງເອີຍ ຫຼືວ່າສູ່ຂວັນນັ້ນແຫຼະເນາະ. ນີ້ໄດ້ພາຂວັນຂອງເພິ່ນກໍໄດ້. ພີ່ນ້ອງເອີຍ ຕອນນີ້ກໍດຽວສຳລັບຄລິບນີ້ ສະບຸນຊິຂໍຈົບກ່ອນພີ່ນ້ອງເນາະ. ໂອເຄ ແລ້ວກໍຖ້າຕິດຕາມໄປທາງເພຈສະບຸນເດີພີ່ນ້ອງເດີ. ສຳລັບຄລິບນີ້ ສະບຸນຊິຂໍໂຕລາພາຈາກໄປກ່ອນ. ແຂກຄົນມາໂຮມກັນຫຼາຍປະມານນີ້ແຫຼະພີ່ນ້ອງ ຂຶ້ນເຮືອນໃໝ່ເນາະ ທີ່ບ້ານ ຫຼືວ່າຢູ່ບ້ານໃກ້ເຮືອນຄຽງ ຍາດຕິພີ່ນ້ອງນີ້ແຫຼະພີ່ນ້ອງເອີຍ. ຕອນນີ້ເພິ່ນກຳລັງຊິສູ່ຂວັນຢູ່ ສະບຸນຊິຂໍໂຕລາພາຈາກໄປກ່ອນພີ່ນ້ອງ. ພໍ້ກັນໃນຄລິບໜ້າພຸ້ນແຫຼະ ຫຼືວ່າຕິດຕາມໄປທາງເພຈແມ່ບຸນມາແຟນເພຈເດີເນາະ. ຄລິບນີ້ໄປກ່ອນພີ່ນ້ອງ ສຳບາຍດີ.